ເທັກນິກການແກ້ຂໍ້ສອບເສັງນັກຮຽນເກັ່ງລະດັບຊາດຊັ້ນ ມ.4 2021-22 ເນາະ ຄືຂໍ້ທີ 6 ເດີ ທີ່ເປັນໂຈດແປກໆເນາະ. ນ້ອງໆກໍຖາມອາຈານມາແລ້ວເນາະວ່າ ອາຈານ ໃນໂຈດທີ່ອອກມາໃນລັກສະນະຄືຈັ່ງຊີ້ເນາະ ບໍ່ເຄີຍເຫັນ ສະນັ້ນຈະແກ້ແບບໃດ? ມື້ນີ້ເຮົາໄປເບິ່ງວິທີແກ້ນຳກັນເດີ. ອັນນີ້ສຳລັບຊັ້ນ ມ.4 ເນາະ ແລະ ມ.7 ເຮົາກໍຈະອອກເສັງໃນລັກສະນະແບບນີ້ຄືກັນເດີ. ຄືຂໍ້ທີ 6 ນີ້ວ່າ ຈົ່ງຊອກຫາຄ່າຂອງ x ແລະ y ເນາະ ເຊິ່ງຢູ່ໃນ Z ຄືຈຳນວນຖ້ວນ ແມ່ນບໍ່ ທີ່ຕອບສະໜອງໃຫ້ກັບເງື່ອນໄຂ 2y ກຳລັງ 2x ບວກ x ບວກ y ບວກ 1 ເທົ່າ x ກຳລັງ 2 ບວກ 2y ກຳລັງ 2 ບວກ xy ເນາະ. ຄືກ່ອນທີ່ນ້ອງໆຈະແກ້ໄດ້ເນາະ ແມ່ນນ້ອງຕ້ອງຮູ້ກ່ຽວກັບຕົວນີ້ກ່ອນ. ນ້ອງຄິດຫາໄດ້ສາມວິທີນີ້ ຖ້າເຫັນແຕ່ສົມຜົນດຽວທີ່ມີຫຼາຍຕົວຫຼັກຢູ່ນຳກັນເນາະ. ຄືວິທີທີໜຶ່ງ ເຮັດແນວໃດໃຫ້ມັນເກີດເປັນກຳລັງສອງແລ້ວເທົ່າສູນ ຈາກນັ້ນເອົາແຕ່ລະຕົວທີ່ມັນເກີດກຳລັງສອງນີ້ເທົ່າສູນເນາະ. ສ່ວນວິທີທີສອງ ເຮັດໃຫ້ອີກຝັ່ງໜຶ່ງເປັນຕົວຫຼັກກຳລັງສອງ ຂຶ້ນກຳລັງສອງເນາະ ແລ້ວກໍອີກຝັ່ງໜຶ່ງເປັນຕົວເລກນີ້ຂຶ້ນກຳລັງສອງ. ຈາກນັ້ນເຮົາມາທຽບກັນໃນສີ່ກໍລະນີທີ່ອາຈານຂຽນມາໃນນີ້ເນາະ. ວິທີທີສາມ ເຮົາຈະມາແຍກສ່ວນຄູນໃຫ້ອີກຝັ່ງໜຶ່ງເປັນຕົວຫຼັກ ແລະ ອີກຝັ່ງໜຶ່ງເປັນຕົວເລກເນາະ. ຈາກນັ້ນເຮົາກໍມາແກ້ໃນສີ່ກໍລະນີເທົ່າກັນໄປຄືຈັ່ງຊີ້ເນາະ. ແລ້ວຢູ່ໃນຂໍ້ນີ້ນີ້ເນາະ ເຮົາມາເບິ່ງວ່າເຮົາຈະສາມາດທີ່ຈະຜັນປ່ຽນໃຫ້ມັນເກີດເປັນກໍລະນີໃດ ແມ່ນບໍ່? ໃນເມື່ອມີກຳລັງສອງ ກຳລັງສອງເນາະ ແລະ ກຳລັງສອງ ກຳລັງໜຶ່ງກໍມີດ້ວຍ ແມ່ນບໍ່? ແຕ່ວ່າຢູ່ໃນຂໍ້ນີ້ນີ້ ພໍດີໃນບ່ອນ y ກຳລັງ 2x ເນາະ ຖ້າເຮົາຊິທຽບໄປແລ້ວ ຄັນຢູ່ໃນບ່ອນນີ້ນີ້ ນ້ອງຈະໃສ່ກຳລັງສອງເຂົ້າໄປເນາະ. ຖາມວ່າມັນໄດ້ບໍ່? ມັນກໍໄດ້ຄືກັນ ແຕ່ວ່າເຮົາຈະໃຊ້ວິທີການແຍກສ່ວນຄູນເນາະ ເພາະວ່າຈະເຫັນວ່າໃນເມື່ອນ້ອງຈັບຄູ່ຕົວນີ້ໄປກັບຕົວນີ້ເນາະ ນ້ອງກໍຈະໄດ້ຄູ່ໜຶ່ງ ແມ່ນບໍ່? ແລ້ວກໍຈາກນັ້ນນ້ອງກໍຈະຈັບຄູ່ຕົວນີ້ໄປກັບຕົວນີ້ເນາະ ໄດ້ຄູ່ໜຶ່ງ ແລ້ວກໍທີ່ເຫຼືອເດ້ ເປັນຕົວນີ້ເນາະ ໄປຈັບຄູ່ກັບຕົວນີ້ ຍັງເຫຼືອແຕ່ຕົວເລກ ແມ່ນບໍ່? ນ້ອງກໍເລີຍຍ້າຍຝັ່ງມາເນາະ ຕົວຫຼັກຍ້າຍມາໝົດເລີຍ ເຮົາຈະໄດ້ 2y ກຳລັງ 2 ເນາະ ຍ້າຍມາເປັນລົບ 2y ກຳລັງ 2x ເດີ ແລ້ວກໍບວກ xy ຍ້າຍມາເນາະ ເປັນລົບ y ແມ່ນບໍ່? ແລ້ວກໍອັນນີ້ເປັນບວກ x ກຳລັງ 2 ຍ້າຍມາກໍເປັນລົບ x ເທົ່າກັບ 1. ຈາກນີ້ນ້ອງກໍຈະເອົາ 2y ກຳລັງ 2 ອອກມາເນາະ ຍັງເຫຼືອ 1 ລົບ x ເນາະ ແລ້ວກໍບ່ອນນີ້ເດ້ ກໍເອົາເປັນລົບ y ອອກມາເນາະ ຍັງເຫຼືອແຕ່ 1 ລົບ x ບ່ອນນີ້ເອົາລົບ x ອອກມາເນາະ ຍັງເຫຼືອແຕ່ 1 ລົບ x ຄືກັນ ເທົ່າກັບ 1. ຈາກນີ້ນ້ອງກໍຈະໄດ້ສ່ວນຄູນເປັນ 1 ລົບ x ນີ້ ຄູນໃຫ້ກັບ 2y ກຳລັງ 2 ລົບ y ລົບ x ເນາະ ເທົ່າກັບ 1. ໂອເຄ ຟາກໜຶ່ງເປັນຕົວຫຼັກ ແລ້ວກໍອີກຟາກໜຶ່ງເປັນຕົວເລກແລ້ວເນາະ 1 ນີ້ຈະເປັນ 1 ຄູນ 1 ຫຼືກໍຈະເປັນລົບ 1 ຄູນລົບ 1 ເປັນສອງກໍລະນີນີ້ເນາະ. ສະນັ້ນນ້ອງຈະມາແກ້ກໍລະນີທີໜຶ່ງນີ້ແມ່ນທຽບເທົ່າເລີຍ 1 ລົບ x ນີ້ເທົ່າກັບ 1 ເນາະ ແລະ 2y ກຳລັງ 2 ລົບ y ລົບ x ນີ້ກໍຈະເທົ່າກັບ 1 ດ້ວຍ ແມ່ນບໍ່? ເພາະວ່າ 1 1 ຄືກັນເດ້ເນາະ. ແລະຕໍ່ມາກໍລະນີໜຶ່ງເນາະ ກໍຄື 1 ລົບ x ນີ້ເທົ່າກັບລົບ 1 ແມ່ນບໍ່? ແລະ 2y ກຳລັງ 2 ລົບ y ລົບ x ນີ້ກໍຈະເທົ່າກັບລົບ 1 ຄືກັນ. ໂອເຄ ແລະໃນກໍລະນີທີໜຶ່ງເນາະ ຈະໄດ້ x ເທົ່າ 0 ແມ່ນບໍ່? ເຮົາຈະໄດ້ 2y ກຳລັງ 2 ລົບ y ລົບ 1 ນີ້ເທົ່າ 0 ຄືກັນເດີ. ໂອເຄ ແລ້ວກໍໄດ້ x ເທົ່າກັບ 2 ເນາະ ກໍຈະໄດ້ 2y ກຳລັງ 2 ລົບ y ລົບ 1 ນີ້ເທົ່າ 0 ຄືກັນ. ຈາກນີ້ນ້ອງກໍມາແກ້ໂຕ 2y ນີ້ມາແຍກສ່ວນຄູນເນາະ ຈະໄດ້ 2y ລົບ 1 ເນາະ ຄູນໃຫ້ກັບ y ລົບ 1 ນີ້ເທົ່າ 0. ແຕ່ວ່າເພື່ອໃຫ້ມັນອອກເປັນຕົວນີ້ເນາະ ອັນນີ້ຕ້ອງເປັນບວກແມ່ນບໍ່? ນ້ອງຈະຖອນໄດ້ y ເທົ່າກັບລົບ 1 ສ່ວນ 2 ແລະ y ເທົ່າກັບ 1. ແຕ່ຢູ່ໃນນີ້ເພິ່ນວ່າ y ຕ້ອງນອນຢູ່ໃນຈຳນວນຖ້ວນ Z ເນາະ. ສະນັ້ນນ້ອງກໍຈະໄດ້ກໍລະນີທີໜຶ່ງແມ່ນ x ເທົ່າ 0 y ເທົ່າ 1 ແລ້ວກໍກໍລະນີສອງແມ່ນ x ເທົ່າ 2 y ກໍເທົ່າ 1 ເນາະ. ມີໄດ້ສອງກໍລະນີ ນ້ອງມາຕອບເປັນຄຳຖາມເລີຍເນາະວ່າ x ເທົ່າ 0 y ເທົ່າ 1 ແລະ ເຮົາກໍຈະໄດ້ x ເທົ່າ 2 y ເທົ່າ 1 ຫຼືນ້ອງອາດຈະຕໍ່ໃນຮູບແບບຂອງໃຈຜົນເນາະ S ນີ້ແມ່ນຈະເປັນຄູ່ແຟັກ S y ເນາະ ຫຼືຈະເທົ່າກັບຄູ່ທຳອິດ 0 1 ຄູ່ທີສອງ ແລ້ວກໍ 2 1 ເນາະ ຈະຕອບແບບນີ້ກໍໄດ້ວ່າຊັ້ນຊະ. ອັນນີ້ແມ່ນຈະເປັນເທັກນິກໃນການແກ້ໂຈດສົມຜົນທີ່ມີຫຼາຍຕົວຫຼັກໃນສົມຜົນດຽວ ມີຢູ່ໜຶ່ງ ສອງ ສາມວິທີແກ້ນີ້ເນາະ ໃຫ້ພວກນ້ອງຄິດຫາແຕ່ສາມວິທີນີ້ ວິທີໃດສະດວກກວ່າເນາະ ເຮົາຈະມາໃຊ້ວິທີນັ້ນເດີ້. ແລະ ຖ້ານ້ອງໆຄົນໃດທີ່ຢາກຕິວເນາະ ກໍສາມາດທັກຫາອາຈານໄດ້ທີ່ເບີແອັບເນາະ 771492 ເນາະ. ໂອເຄ ແລ້ວກໍເຮົາມາພົບກັນໃໝ່ໃນຄລິບຕໍ່ໄປ.